ແລ້ວທາງນັ້ນກໍແມ່ນກຸ້ງ ກິນດອກໄມ້. ຕອນນີ້ນ້ອງມີນາເພິ່ນກຳລັງປຸງຢູ່ເນາະພີ່ນ້ອງເນາະ, ໃນນີ້ກໍຈະມີເຄື່ອງປຸງໃຫ້ດ້ວຍ. ແລ້ວກໍຢູ່ນີ້ເຂົາຈະມາປຸງຜັກທຸກເມນູ, ຕ້ອງມີຜັກເທົ່າທີ່ເຄີຍກິນ. ດຽວເຮົາກິນເຂົ້າປຸ້ນກິນໝີ່ອັນນີ້ແລ້ວ ເຮົາກໍຈະໄປສອບຈອງລາງວັນກັນ. ບໍ່ວ່າຊິຈອງຖ້ວຍແລ້ວປານໃດ ເຮັດໃຫ້ກິນເບິດນີ້ພຸ້ນນະ. ຈະເປັນຖ້ວຍແລ້ວມັນຢາກໃຫຍ່ໄດ້ໃຫຍ່ວ່າ. ອັນນີ້ກໍຄືເມນູ ຫຼືວ່າອາຫານຊື່ດັງຂອງທາງຄຸນໝິງເນາະ, ກໍຈະເປັນເຂົ້າປຸ້ນ. ຄັນເວົ້າພາສາບ້ານເຮົານີ້ກໍ ແຕ່ວ່າຂອງເພິ່ນນະ ມັນກໍຊິມີແບບສະຕໍຣີແບບ ມັນເປັນຂາວໆນະ ບອກ. 过了8个月才开始有收入。ໄກ່ ຖາມມາສ່ອງລາຄາ. ສະບາຍດີ. ນີຮາວ. ຕອນນີ້ຢູ່ທີ່ຖະໜົນໄປກິງໂກະ ຊຶ່ງຢູ່ນີ້ເນາະກໍຈະເປັນບ່ອນທ່ອງທ່ຽວອີກຈຸດໜຶ່ງເນາະ, ແລ້ວກໍດຽວມາສ່ອງແຟຊັ່ນຂອງສາວໆ ສາວຈີນ. 再放开一点，再放开一点。要包呢，先不拿嘛。 ນີ້ ມີບໍລິການໃຫ້ເຊົ່າຕັ່ງ ພາມາແອບສ່ອງສາວໆ ພໍສອຈີນເນາະ ຢຸດທ້າຍປີ 2025 ນີ້. 拍照吗？拍照，姐姐。带修图的。 ສາວກັນ. ໂອ້ ຕາຮັກເນາະພີ່ນ້ອງ, ສາວໆ ພາສາຈີນ ມີແຕ່ຜູ້ງາມໆ ພຽວລ້ຽນທັງນັ້ນເລີຍ. ຈີນ ສາວລາວຕົວນີ້ນະ ສາວລາວ. ດຽວເຮົາມາເບິ່ງກັນເນາະ ເຫັນທີ່ນີ້ແລ້ວ. 18 ຢວນ ອັນບັກໃຫຍ່ 18 ຢວນ. ຢາກຊື້ ເປັນເຄ້ກ ເປັນຂະໜົມຮ້ານດັງເນາະ, ກ້ອນໜຶ່ງກໍປະມານ 5 ຫາ 6 ຢວນເທົ່ານັ້ນເນາະ, ໂຕກ້ອນນ້ອຍທີ່ເຮົາຊິມໄປເມື່ອກີ້ນີ້. ຕອນນີ້ຄົນຫຼາຍຂະໜາດເລີຍ. ມີຕັ້ງວ່າ 100 ພຸ້ນນາ ມາຊື້ເປາະເປຍກັນພີ່ນ້ອງ. ເປາະເປຍຢູ່ຄຸນໝິງ. ຕິດຕໍ່ຫາເພິ່ນໄດ້.多少钱？ 来这边结账。 จ่ายเงินพุทธ อ๋อ 谢谢。 面包要切吗？ 切。 我们这个面包。 ດຽວເບິ່ງວ່າໝົດເທົ່າໃດເນາະ. 这个要切一下吗，小姐？ ໄດ້ຢູ່ນີ້ ກຳລັງຕັດເສັ້ນ. อ๋อ 谢谢你. ໄດ້ມາແລ້ວພີ່ນ້ອງ ແຊບຫຼາຍເດີ. ດຽວຊິເມືອກິນຢູ່ລາວນຳ. ຕອນນີ້ຊິໄດ້ຂໍໂຕອອກໄປເລາະຕໍ່ກ່ອນ ຊິໄປໃສນຳ ຝາກຕິດຕາມເດີ.